ບັດແຕ່ກ່ອນນີ້ເປັນຈັ່ງໃດນ້ອງຄືໂສກເສົ້າ? ນ້ອງເປັນຫຍັງຄືໂສກເສົ້າແຕ່ກ່ອນນັ້ນນະ? ຍ້ອນເຮົາທຸກເຮົາຍາກລຳບາກລຳບົນນີ້ແຫຼະ. ຍ້ອນທຸກຍາກ ແບບເພິ່ງພາອາໄສໃຜບໍ່ໄດ້ບໍ? ໂດຍ ចា អៀន តើយ ម៉ែມອງ ម៉ែរៀງ ក្រៀງ បង បង ចា បញ្ញា ចា ដក. ມື້ນີ້ກະມາອັບເດດຂ່າວສານເນາະ. ເຂົາຖອດໄຟ ມືດຕຶບເນາະ. ເດ້ ມາແລ້ວ ບ່າວໂກຊິລົງຄລິບຢູ່ຊ່ອງສຳຮອງເດີພີ່ນ້ອງເອີຍ. ນີ້ຊ່ອງສຳຮອງນີ້ ບ່າວໂກ Channel ເນາະ. ເຂົ້າໄປຕິດຕາມໄດ້. ດຽວບ່າວໂກຊິເອົາຂຶ້ນຮູບໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ປີໜ້ານ້ອງເອງບໍ່ຊິປູກດິນໂຕນັ້ນ? ໂດຍ. ຊິບໍ່ໃຫ້ເນາະ ຊິບໍ່ໃຫ້ຄົນອື່ນປູກເນາະ. ໂດຍ. ນ້ອງຊິປູກເອງ ປູກມັນປູກຫຍັງກໍແລ້ວແຕ່ເນາະ. ໂດຍ. ໂຕ ບັນຍາກາດຍາມແລງ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາລົງຄລິບຄືເກົ່າ ໝ່ອງເກົ່າໝ່ອງເດີມ. ໂຕ ສະບາຍດີນະບ່າວເຈັບ. ໂດຍ ສະບາຍດີ. ໂດຍ ບໍ່ໄດ້ເຫັນໜ້າເຫັນຕາ ບໍ່ໄດ້ອອກຊ່ອງບ່າວໂກດົນເຕີບເລີຍພີ່ນ້ອງເອີຍ. ໂດຍ ໂດຍ. ເປັນຈັ່ງໃດ ສະບາຍດີບໍ່ຊ່ວງນີ້? ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ອໍ ໂຕ ມາມື້ນີ້ມາເຫັນກັນຕອນຄ່ຳເນາະ. ມາເຫັນກັນ ໂດຍ ໂດຍ. ຍາມຄ່ຳໆ ພີ່ນ້ອງເອີຍ ເພາະວ່າສູ່ຄົນສູ່ເຮັດໜ້າທີ່ການງານເນາະ ພໍ່ແມ່ພີ່ນ້ອງເອີຍ. ເພາະວ່າບ່າວເຈັບເພິ່ນກະຖ່າຍທັງນ້ອງສາລີ ບ່າວໂກກະຖ່າຍທັງ ນ້ອງເດີມ ນ້ອງເດີມເນາະ. ບັດບ່າວເຈັບໄປນ້ອງເດີມ ບ່າວໂກໄປນ້ອງສາລີ. ບໍ່ ແບບວ່າບໍ່ໄດ້ເຫັນກັນ ພີ່ນ້ອງເອີຍ. ມື້ວານກະບ່າວໂກກັບບ່າວອານົງ ໄປບ້ານຕອກສະໝິງ ຕອກສະໝິງ ເຮົານີ້ໄປບ້ານທາງສະທົວ ກໍເລີຍບໍ່ໄດ້ເວົ້ານຳກັນເກົ່າ. ໂຕເນາະ. ໂດຍ ແລ້ວກະໄດ້ຂ່າວວ່າຈະໄປຈັ່ງໃດມື້ວານ? ມື້ວານຄືວ່າຍ່າງລົດ ຍ່າງລົດ ບໍ່ໄດ້ຄລິບຊ້ຳ ໄປເບິດມື້ ບໍ່ໄດ້ຄລິບ ບໍ່ໄດ້. ໂຕ ເປັນຈັ່ງໃດທາງນັ້ນ? ໄດ້ຄລິບແປງລົດຫັ້ນແຫຼະ. ເພາະວ່າເປັນຈັ່ງໃດທາງນັ້ນ? ຢາງຮົ່ວ. ອໍ ໄດ້ມີເຮືອນຊານບ້ານຄົນຢູ່ບໍ່ທາງນັ້ນ? ມີ. ທຳອິດວ່າ ມີບໍ່? ຊິໄປທາງ ໄປເລີຍນະ ຄັນລົດບໍ່ເພ ເຮົາຊິໄປຕະຫຼອດເດ້. ທີ່ຈິງແລ້ວບໍ່ມີແລ້ວໃນບ້ານນີ້ ບໍ່ມີໝູ່ບ້ານເລີຍ ແບບກາຍໄປແລ້ວເນາະ. ແມ່ນ ແຕ່ວ່າແບບຄັນຊິວ່າບຸນບາບກໍບຸນໜ້ອຍໜຶ່ງ ຢາງມັນຮົ່ວ ເຮົາກໍເລີຍກັບໄປ. ບັດໄປຖາມພີ່ນ້ອງຢູ່ຫັ້ນ ແລ້ວກໍວ່າບໍ່ມີແລ້ວ ບໍ່ມີໝູ່ບ້ານແລ້ວ. ແບບໄປຫາຫາມເລີຍ ກາຍໝູ່ບ້ານຈ້ອຍເນາະ. ໂດຍ ໂດຍ ເຮົາກໍຫາເຄສແບບຄິດວ່າເຄສດີໆຫັ້ນແຫຼະ. ແບບວ່າໄປຫາເຄສເນາະ. ໂດຍ. ໂອ້ໂຫ ໂດຍ ໂດຍ ໂດຍ. ແຕ່ວ່າບໍ່ເຫັນຊ້ຳ ມີແຕ່ແບບວ່າຢາງຮົ່ວວ່າຊັ້ນຊະ ເຮົາກໍເລີຍໄດ້ກັບໄປ ບໍ່ໄດ້ຖ່າຍຄລິບ ເຄື່ອງກໍເອົາມາຄືນ. ເອົາມາຄືນບໍ່? ເອົາມາຄືນ. ໂອ້ ໂດຍ ໂດຍ. ໂຕ ແລ້ວກໍມາແວ່ນ້ອງເດີມບໍ່ ມື້ວານນີ້ ແວ່ບໍ່? ມາແວ່ ມາແວ່. ອໍ ມາແວ່ ແຕ່ວ່າບ່າວເຈັບນີ້ໄຟໂທລະສັບເບິດ. ອໍ ໃຫ້ແຕ່ບ່າວຕູນຖ່າຍ. ອໍ ໂຕ ອ່ະ ມື້ນີ້ກໍໄດ້ໂຊກດີແລ້ວ. ໂດຍ ມື້ນີ້ຮູ້ວ່າຍັງໂຊກດີບໍ່? ຮູ້ບໍ່? ຮູ້ບໍ່? ບ້ານນ້ອງເດີມມີໄຟແລ້ວ. ໂອ້ ໂອ້ ໂດຍ ໂດຍ. ບ້ານນ້ອງເດີມມີໄຟແລ້ວ. ຮູ້ຢູ່ ຮູ້ຢູ່ ເພາະວ່າໄດ້ສາກໂທລະສັບເມື່ອກີ້ນີ້. ອໍ ເມື່ອກີ້ນີ້ບໍ່? ແມ່ນ. ໄປ ໄປເຮືອນນ້ອງເດີມໄປ. ໄປ ໄປ ໄປ. ລົງຄລິບແລ້ວບໍ່? ກຳລັງຊິລົງຄລິບ. ອໍ ມີສັນຍານຢູ່ບໍ່ລະຢູ່ຫັ້ນ? ບໍ່ມີ ບໍ່ມີ. ບໍ່ມີບໍ່? ຢູ່ນີ້ກໍບ່າວໂກລົງມາຕັ້ງແຕ່ທ່ຽງພຸ້ນແຫຼະ. ເຮົາກໍທ່ຽງ ເຮົາມາຖ່າຍນ້ອງເດີມແລ້ວກໍໄປລົງຄລິບ. ອໍ ໄປລົງຄລິບບໍ່? ແມ່ນ ເພາະວ່າເຮົາຖາມນ້ອງເດີມວ່າ ເອົ້າ ຊ່າງຄືບໍ່ເຫັນມື້ນີ້ ເພິ່ນວ່ານີ້ໄໝ້ເບິດແລ້ວ. ໂອ້ ໄໝ້ເນາະ. ອັນ ນັ້ນ ໂອ້ ມື້ວານນີ້ບ່າວເຈັບບໍ່ໄດ້ຖ່າຍບໍ່ຕອນທ່ຽງ? ບໍ່ ບໍ່ໄດ້ເຂົ້າມາ. ບໍ່ໄດ້ເຂົ້າມາ. ບໍ່ ບໍ່. ໄປພຸ້ນເລີຍ. ແມ່ນ. ອໍ ມາມືດຈັ່ງ ອໍ ແຕ່ວ່າບ່າວຕູນກໍລືມຖາມ ມີແຕ່ຖ່າຍອັນນັ້ນ. ເພາະວ່າມາມືດ ຊ່າງກໍເລີກແລ້ວເນາະ. ຊ່າງເລີກແລ້ວວານນີ້ນີ້. ແມ່ນ ແມ່ນ. ມື້ນີ້ມາ ມື້ນີ້ບໍ່ເຫັນຊ່າງ ມື້ນີ້ກໍເລີຍຖາມ. ເພາະວ່າມື້ນີ້ບ່າວເຈັບເພິ່ນມາຫານ້ອງເດີມກ່ອນເນາະ. ໂດຍ ໂດຍ. ແລ້ວກໍໄປຖ່າຍແລ້ວກໍໄປລົງຄລິບເນາະ. ແມ່ນ. ອໍ ພໍດີບ່າວໂກກັບບ່າວອານົງກໍມາ ໂດຍ ບໍ່ເຈີກັນ ມາເຈີຕອນຄ່ຳບັດນີ້. ໂດຍ ເພື່ອຊິເຈີກັນຍາກເດ້ພີ່ນ້ອງເອີຍ ເພາະວ່າ ແມ່ນ ບ່າວເຈັບເພິ່ນກໍໄປຖ່າຍນ້ອງສາລີ. ຈັ່ງໃດທາງງານເບື້ອງນ້ອງສາລີເປັນຈັ່ງໃດລະ? ສາລີກໍຍັງບໍ່ທັນຄືບໜ້າເດ້. ມີຄືບໜ້າຢູ່ບໍ່? ມີ ມີ ເພາະວ່າເພິ່ນອະນາໄມ ອະນາໄມຢູ່ໜ້ອຍໜຶ່ງ. ໂອ້ ອະນາໄມແລ້ວບໍ່? ໝ່ອງອັນນັ້ນບໍ່? ກໍໝ່ອງທີ່ດິນຫັ້ນແຫຼະ. ອໍ ດິນນ້ອງເພິ່ນ ແຕ່ວ່າບ່າວເຈັບກໍໄປມອບເງິນໃຫ້ນ້ອງ 100 ຫຼຽນ. ໂດຍ ໂດຍ ວ່າມີຜູ້ໃຫຍ່ໃຈດີເພິ່ນຝາກມາໃຫ້ ຢາກຊື້ຫຍັງ ຂອງກິນບໍ່ພຽງບໍ່ພໍກໍຊື້ໄດ້. ໂດຍ ໂອ້ ເພິ່ນກໍມອບໃຫ້ບ່າວເຈັບຊື້ນ້ຳມັນແດ່ ແຕ່ວ່າກໍ ເພາະວ່າບ່າວເຈັບກໍມີໜ້ອຍໜຶ່ງ ຮອດບ້ານຢູ່ ກໍເລີຍບໍ່ໄດ້ເອົາ. ໂດຍ ໂດຍ ກໍເລີຍມອບເບິດເລີຍໃຫ້ນ້ອງ. ໂດຍ ໂອ້ ໃຫ້ຕົ້ນນ້ອງເພິ່ນນະ. ໂດຍ ໂດຍ ອີກຢ່າງກໍຢາກໃຫ້ຜູ້ໃຫຍ່ໃຈດີເພິ່ນຊ່ອຍເຫຼືອຫັ້ນແຫຼະ. ໂດຍ ແລ້ວກໍບໍ່ມີ ກໍຄືວ່າຕອນນີ້ນ້ອງເພິ່ນມີງົບມີແຕ່ 2 ລ້ານເນາະ. ແມ່ນ ແຕ່ວ່າມອບໃຫ້ນ້ອງເພິ່ນລະ. ໂດຍ ເພາະວ່າແນວຜູ້ໃຫຍ່ໃຈດີບໍ່ໄດ້ເວົ້າເລື່ອງທີ່ເລື່ອງບ້ານ ມີແຕ່ມອບໃຫ້ນ້ອງສາລີ ຊ່ວຍເຫຼືອເນາະ ຊ່ວຍເຫຼືອໃຫ້ນ້ອງສາລີ ຢາກຊື້ຫຍັງກະຊື້ເນາະ. ແມ່ນ ຕາມຜູ້ໃຫຍ່ໃຈດີເພິ່ນຂໍ ເຮົາກໍເຮັດໃຫ້. ໂອ້ຍ ເພາະວ່າ ເພິ່ນກໍເດິກເດ້ ມື້ນັ້ນ 10 ໂມງເຮົາໄປໃຫ້. ອໍ ເຮົາເຫັນຢູ່ເດ້ ເຮົາເຫັນຢູ່ ເຫັນບ່າວເຈັບເພິ່ນຖ່າຍຢູ່ຕອນນັ້ນກະ 21 ໂມງແຫຼະ. ແມ່ນ 21 ໂມງເດ້ ເພື່ອເພິ່ນຊິຖ່າຍ ເພື່ອເພິ່ນຊິກັບບ້ານນີ້ກະໄກເຕີບພີ່ນ້ອງເອີຍ. ມື້ນີ້ກະຂອບອົກຂອບໃຈທີ່ຜູ້ໃຫຍ່ໃຈດີເພິ່ນຕິດຕາມທາງບ່າວໂກ ຕອນນີ້ກະຮອດແສນຊັບແລ້ວ. ໂອ້ ດີໃຈນຳ ດີໃຈນຳ. ໂດຍ ໂດຍ ຮອດແສນຊັບແລ້ວເດີພໍ່ແມ່ພີ່ນ້ອງເອີຍ. ຄວາມຕັ້ງອົກຕັ້ງໃຈນີ້ແຫຼະພີ່ນ້ອງເອີຍ ເພິ່ນຕິດຕາມເນາະ. ໄປ ດຽວເຮົາໄປຫາບ້ານນ້ອງເດີມກັນເລີຍ ໄປ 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 ພາໄປໜ້ອຍໜຶ່ງ ເພາະວ່າບ່າວເຈັບກໍຊິລົງຄລິບ. ອໍ ແມ່ນ ກໍຊິເອົາເສື້ອຢູ່. ໂດຍ ໂດຍ ອໍ ກະຕອນນີ້ກໍຄືວ່າບ້ານນ້ອງເດີມກໍມີໄຟແລ້ວພີ່ນ້ອງເອີຍ ແຕ່ກ່ອນຫັ້ນ ແບບວ່າບໍ່ມີໄຟເນາະ ເພາະວ່າເຂົາເຈົ້າ ມື້ວານນີ້ ອັນນັ້ນ ມື້ວານນີ້ບໍ່? ເພາະວ່າທີມງານ ບ່າວຕູນບໍ່ໄດ້ມາ. ຮະ? ບໍ່ໄດ້ມາມື້ວານ ກໍເລີຍບໍ່ຮູ້ວ່າມີໄຟ. ໂອ້. ຖັດມາມື້ນີ້ກໍເຫັນສາຍໄຟ ກໍເລີຍຄິດໄປສັ່ງໂທລະສັບ. ໂອ້ ບ່າວອານົງເພິ່ນຕໍ່ມື້ເຊົ້າ ຫວ່າງທ່ຽງນີ້ນະ ຫວ່າງແລງນີ້. ຕໍ່ມາແຕ່ໃສ? ຕໍ່ມາແຕ່ເຮືອນເອື້ອຍເພິ່ນແຫຼະ. ໄປ ນີ້ໄປທັກທາຍທີມງານເຮົາກ່ອນ. ໂຕ ໄປຖ່າຍຢູ່ເຮືອນນ້ອງເດີມເລີຍ. ໂອ້ ເສື້ອຢູ່ນີ້ບໍ່? ອໍ ໂຕ ບັນຍາກາດຍາມມື້ແລງ. ອໍ ພໍ່ແມ່ພີ່ນ້ອງເອີຍ ສະບາຍດີບ່າວນົງ. ໂອ້ຍ ສະບາຍດີເດີ. ໂຕ ເນາະ ດີຄ່ຳ ໜ້ອຍ ໂດຍ ພໍດີຄ່ຳເນາະ. ໂດຍ ວ່າຊິມາເບິ່ງ ເພາະວ່າເຮົາຕໍ່ລຽບຮ້ອຍ ໄຟບ້ານນ້ອງເດີມ ພີ່ນ້ອງເອີຍ. ມາເບິ່ງ ຊິຮຸ່ງບໍ່ຕອນກາງຄືນເນາະ? ກໍຮຸ່ງແລ້ວເນາະ ເຮົາຕໍ່. ຢ້ານນ້ອງເດີມເພິ່ນວ່າຢ້ານເດ້. ເອີຍ ເພິ່ນ ວ່າຢ້ານເດ້. ໂດຍ ໄຟບ່າວນົງເພິ່ນຕໍ່ ໄປຫາເພິ່ນບໍ່? ວ່າຊິເຂົ້າໄປຫາເພິ່ນຄາວໜຶ່ງນະ. ໂອເຄ ໄປເນາະ ແນວໄປຖ່າຍກໍຊິໄປຖ່າຍໃຫ້ນ້ອງຊິມຄາວດຽວ. ໂອ້ ໄປຖ່າຍນ້ອງຊິມ. ໂອເຄ ໂດຍ. ອໍ ໂຕ ມື້ນີ້ກໍຄ່ຳຄືເກົ່າເນາະ. ໂດຍ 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 ໂດຍ. ຄ່ຳຄືເກົ່າ. ແມ່ນ ພີ່ນ້ອງເອີຍເນາະ ລົງຄລິບຊ້າມື້ນີ້. ໂດຍ ບ່າວໂກກໍລົງຊ້າຄືກັນ ນີ້ກໍລົງສອງສາມຫ້ອງນີ້ ຫາກໍລົງມາສອງສາມຫ້ອງ ຄລິບແລກເລີຍ. ຄລິບມື້ເຊົ້ານີ້ ແຕ່ວ່າໄປຖ່າຍ ຈັກມື້ແລ້ວບໍ່ໄດ້ລົງຄລິບສາມຫ້ອງ? ໂອ້ 2 ເດືອນນະ 2 ເດືອນນະເດ້ ຫາກໍລົງ. ໂດຍ ໂດຍ ໂດຍ. ອໍ ໂອເຄ ໂອເຄ ໂດຍ ໂດຍ ດຽວໄປກ່ອນເດີ. ໂດຍ ໄປ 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 ພໍ່ແມ່ພີ່ນ້ອງເອີຍ. ໂຕ ພໍ່ແມ່ພີ່ນ້ອງເອີຍ ມາເຂົ້າກ້ອງນຳນ້ອງເດີມກ່ອນ. ຫຼາຍມື້ຫຼາຍວັນບໍ່ໄດ້ເຂົ້າກ້ອງນຳເພິ່ນ. ໂຕ ນີ້ ວັນນີ້ມາຫານ້ອງເດີມຄືເກົ່າ ພໍ່ແມ່ພີ່ນ້ອງເອີຍ. ດີອົກດີໃຈບໍ່ທີ່ເຫັນພວກອ້າຍມາ? ດີໃຈບໍ່? ດີອົກດີໃຈ. ໂດຍ ໂຕ ນີ້ກະ 6 ໂມງ ຫຼືວ່າ 18 ນາລິກາເນາະ ພໍ່ແມ່ພີ່ນ້ອງເນາະ. ບໍ່ທັນໄດ້ກິນເຂົ້າບໍ່? ຍັງ. ອໍ ລະຍັງບໍ່ທັນໄດ້ກິນເຂົ້າ. ໜຶ້ງຢູ່ບໍ່ເຂົ້າມື້ນີ້? ໄດ້ໜຶ້ງບໍ່? ຍັງເຂົ້າເຊົ້າ. ໂອ້ ຍັງເຂົ້າເຊົ້າ. ໂດຍ. ມັນບໍ່ເຢັນບໍ່ແຫຼະ? ບໍ່ໄດ້ອຸ່ນບໍ່? ເຢັນ ແຕ່ວ່າຄາວຽກ. ຄາວຽກ. ໂດຍ. ອໍ ນ້ອງເດັ່ນເດ້ ໄປໃສລະ? ໄປຫຼິ້ນຢູ່ເຮືອນເອື້ອຍ. ອໍ ເຮືອນທົ່ງນາຫັ້ນບໍ່ ຫຼືຢູ່ທີ່ນີ້? ເຮືອນຢູ່ນີ້. ອໍ ເຮືອນໃກ້ໆນີ້. ໂດຍ. ບ່າວເຈັບລາວບໍ່ໄດ້ມາບໍ່ທາງນີ້ ມື້ກີ້ນີ້? ບໍ່. ອໍ ສະແດງລາວຢູ່ຫັ້ນພີ່ນ້ອງເອີຍ ເພາະວ່ານັດກັບເພິ່ນໄວ້ເນາະ ບ່າວເຈັບເນາະ ວ່າໃຫ້ເພິ່ນມາສາກໂທລະສັບຢູ່ນີ້ພີ່ນ້ອງເອີຍ ແຕ່ວ່າເພິ່ນບໍ່ມາ ເພິ່ນສາກຢູ່ຫັ້ນພີ່ນ້ອງ ເພິ່ນວ່າຢ້ານເດັກນ້ອຍເຮົາຖ່າຍຄລິບພີ່ນ້ອງເອີຍ ແຕ່ກໍບໍ່ຮູ້ເນາະວ່າເປັນຈັ່ງໃດເພິ່ນບໍ່ມາເນາະ. ຫວ່າງທ່ຽງນີ້ກິນເຂົ້າກັບບ່າວເຈັບບໍ່ຢູ່ນີ້? ໂດຍ. ກັບອ້າຍເຈັບກັບອ້າຍຕູນ. ອັນອ້າຍເຈັບເນາະ ເພາະເພິ່ນກະ ເອົາແທ້ໆ ບ່າວເຈັບກັບບ່າວໂກນີ້ ບ່າວເຈັບອາຍຸຫຼາຍກວ່າບ່າວໂກໄດ໋ ເອີ້ນບ່າວເຈັບເລີຍເນາະ ທີ່ແທ້ກໍເອີ້ນອ້າຍເຈັບນັ້ນແຫຼະ ອ້າຍເຈັບ ຊື່ເພິ່ນຊື່ເຈັບ ພີ່ນ້ອງເອີຍ. FC ໃຫ້ບ່າວຕຽງບໍ່ ບ່າວຕຽງເພິ່ນຕັ້ງຊື່ໃໝ່ ເຈັບໄມ່ເຄີຍຂັດ ຈັດໃຫ້ຕະຫຼອດເລີຍນະ. ເພິ່ນບໍ່ມາເນາະທາງນີ້ເນາະ. ໂດຍ. ບໍ່ແມ່ນເພິ່ນຄຽດກັບເຈົ້າບໍ່ ເພິ່ນບໍ່ມາທາງນີ້ ບ່າວເຈັບ? ບໍ່ຮູ້ຄືກັນ. ບໍ່ໄດ້ຄຽດອີ່ຫຍັງ. ບ່າວເຈັບບໍ່ໄດ້ຄຽດໃຫ້ເຈົ້າບໍ່? ໂດຍ. ເຈົ້າກໍບໍ່ໄດ້ຄຽດໃຫ້ລາວບໍ່? ບໍ່. ອໍ ເພິ່ນມາຖ່າຍເຈົ້າຢູ່ບໍ່ດຽວນີ້? ເພິ່ນມາຖ່າຍບໍ່? ຖ່າຍ. ເພິ່ນກໍຖ່າຍຢູ່ເນາະ. ໂດຍ ໂດຍ ໂດຍ. ແບັດກະຊິເບິດພີ່ນ້ອງເອີຍ ແຕ່ກະດີ ມີບ່ອນສາກມາໃໝ່ ບ່າວນົງມາແປງກັບບ່າວໂກນີ້ແຫຼະ ຊື້ຢູ່ຮ້ານຈີນ ຢູ່ບ້ານນ້ອງນີ້ແຫຼະ ເພາະວ່າບ້ານນ້ອງ ບ່ອນຮ້ານຈີນກໍມີຢູ່ ບ້ານກຳກອກເນາະ ຢູ່ຫັ້ນເນາະ ຄົນລະບ້ານງ່າຍໆເນາະ ພີ່ນ້ອງເອີຍ. ແຕ່ວ່າບ່າວໂກຊິລົງຄລິບຢູ່ສອງສາມຫ້ອງເດີພີ່ນ້ອງເອີຍ ນີ້ສອງສາມຫ້ອງນີ້ ບ່າວໂກ Channel ເນາະ ເຂົ້າໄປຕິດຕາມໄດ້ ດຽວບ່າວໂກຊິເອົາຂຶ້ນຮູບໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ເປັນຊ່ອງສຳຮອງຂອງບ່າວໂກເອງພີ່ນ້ອງ ເພາະວ່າບໍ່ໄດ້ລົງຄລິບ 2 ເດືອນແລ້ວ ບໍ່ໄດ້ລົງຄລິບພີ່ນ້ອງເອີຍ. ໂອ້ໂຕ ນີ້ຊິລອງລົງຄລິບກ່ອນ ພໍໄດ້ຫຼຽນ. ຝາກ FC ເຂົ້າໄປຕິດຕາມແດ່ເດີພີ່ນ້ອງເນາະ ຊ່ອງສຳຮອງບ່າວໂກ ບ່າວໂກ Channel ເນາະ. ໂຕ ກຳລັງລົງຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງ ຊ່ອງໃຫຍ່ບໍ່ໄດ້ລົງພີ່ນ້ອງເອີຍ ບໍ່ໄດ້ມີເວລາຕັດເນາະ ເພາະວ່າເຮົາລົງຄລິບຕັ້ງແຕ່ມື້ເຊົ້ານັ້ນແລ້ວ ຕອນແລງນີ້ຫາກະໄດ້ພີ່ນ້ອງເອີຍ ເພາະວ່າບ້ານນ້ອງກະບໍ່ມີສັນຍານ ບໍ່ມີສັນຍານແຮງ ສັນຍານກໍບໍ່ແຮງຢູ່ນີ້. ໂຕ ມື້ນີ້ກະໄດ້ໃຊ້ໄຟແລ້ວເນາະ ມື້ວານນີ້ໄດ້ໃຊ້ບໍ່? ບໍ່. ມີແຕ່ໃຊ້ໂຊລາເຊວບໍ່? ໃຊ້ແລ້ວໂຊລາເຊວຈ້ະ. ຢູ່ຫັ້ນ. ນີ້ ຢູ່ນີ້ ນີ້ ນີ້. ປຶບ ຍ່ຽວ ເອົາ ບຸ້ງ ເບິດແລ້ວບໍ່ຈັກ. ອໍ ນີ້ ບຸ້ງຢູ່ ນີ້ ນີ້ ກະແບັດຍັງຢູ່ພີ່ນ້ອງເອີຍ. ໂອ້ ມີບ່ອນສາກໂທລະສັບບໍ່ນຳບັດນີ້? ມີໝ່ອງສາກໂທລະສັບນຳພີ່ນ້ອງ ສາກໄດ້ໝັ້ນໃຈ. ເນາະ ວັນນີ້ກໍມາຫານ້ອງນຳ ມາອັບເດດບັນຍາກາດຍາມແລງໆ ໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ຢາກຖາມຄວາມຮູ້ສຶກຂອງນ້ອງເລີຍ ຕັ້ງແຕ່ຕົ້ນຮອດມື້ນີ້ ຄວາມຮູ້ສຶກຂອງນ້ອງ ດີອົກດີໃຈບໍ່ ທີ່ມີຜູ້ໃຫຍ່ໃຈບຸນເພິ່ນສະໜັບສະໜູນ? ນ້ອງຮູ້ສຶກແນວໃດ ເວລາບ່າວຕຽງເພິ່ນມາ ດີໃຈບໍ່? ດີໃຈ. ເວົ້າຍາວໆແດ່ເບິ່ງ ເວົ້າຊ່ອຍອ້າຍແດ່ນະ ໃຫ້ FC ເພິ່ນຟັງຫັ້ນນະ ເວົ້າເລີຍ. ດີອົກດີໃຈແຮງທີ່ມີຜູ້ໃຫຍ່ໃຈບຸນ ແລ້ວກໍທີມງານ FC ທີ່ມາຊ່ອຍເຫຼືອນ້ອງດື່ມກັບນ້ອງເດັ່ນ ດີໃຈແຮງ. ແຕ່ກ່ອນເດ້ ນ້ອງຢູ່ໃສນະ? ບາງທີ FC ເພິ່ນບໍ່ທັນໄດ້ເຂົ້າໃຈ ຫຼືວ່າບໍ່ທັນເຫັນ ຫຼືວ່າບໍ່ທັນຮູ້ ແຕ່ກ່ອນນີ້ນ້ອງຢູ່ໃສ? ຢູ່ນີ້ບໍ່ ຫຼືວ່າຢູ່ນຳເອື້ອຍ? ຢູ່ນຳເອື້ອຍ. ນຳເອື້ອຍ. ຢູ່ນີ້ ແຕ່ວ່າໄປເຮັດວຽກ ໂດຍ ນຳເອື້ອຍ. ແລ້ວຈັ່ງໃດຕໍ່ບັດນີ້? ກັບມາຢູ່ນີ້. ແລ້ວກໍກັບມານີ້. ໂດຍ. ບັດແຕ່ກ່ອນນີ້ເປັນຈັ່ງໃດນ້ອງ ຄືໂສກເສົ້າ? ນ້ອງເປັນຫຍັງຄືໂສກເສົ້າແຕ່ກ່ອນນັ້ນນະ? ຍ້ອນເຮົາທຸກເຮົາຍາກລຳບາກລຳບົນນີ້ແຫຼະ. ຍ້ອນທຸກຍາກ ແບບເພິ່ງພາອາໄສໃຜບໍ່ໄດ້ບໍ່? ໂດຍ. ໂຕ ໃນບ້ານຂອງນ້ອງນີ້ກະນ້ອງແຫຼະເນາະ ຕອນນັ້ນແບບວ່າຈົນສຸດເນາະ. ຍ້ອນເຂົ້ານ້ຳກະບໍ່ມີ ເປັນຕາອີ່ຕົນພີ່ນ້ອງເອີຍ. ມື້ນີ້ກະມາອັບເດດຂ່າວສານເນາະ. ເຂົາຖອດໄຟ ມືດຕຶບ. ໂອ້ ເດ້ ມາແລ້ວພີ່ນ້ອງເອີຍ ຕົກອົກຕົກໃຈເບິດເລີຍ. ຕອນເຊົ້ານີ້ເອື້ອຍລາວງັບບໍ່ ເອື້ອຍລາວຖອດບໍ່ໄຟນີ້? ກາງເວັນເຂົາຖອດ ເພາະວ່າມັນຮ້ອນ. ແຕ່ກາງຄືນ ກາງຄືນລາວສູບ. ໂດຍ. ກາງຄືນລາວສູບ ກາງເວັນລາວຖອດ. ບັດນີ້ເພາະວ່າຢູ່ເຮືອນນ້ອງກະບໍ່ໄດ້ໃສ່ອີ່ຫຍັງມາກມາຍເນາະ. ໂດຍ. ແບບວ່າລາວໃສ່ມີແຕ່ນ້ອງດິນນັ້ນແຫຼະໃສ່ ໜຶ່ງສາກໂທລະສັບ ສອງກະດອກໄຟນີ້ເທົ່ານັ້ນພີ່ນ້ອງເອີຍ. ເພາະວ່ານ້ອງເອງກະບໍ່ມີໂທລະສັບເນາະ. ໂດຍ. ນ້ອງໂຕນີ້ໜ້າຈະໄດ້ທີ່ສາກ ນ້ອງບໍ່ເຄີຍສາກບໍ່? ສາກໄດ້ ແຕ່ວ່າປະຢັດ ຢາກໄດ້ກາງຄືນ. ແບບນີ້ ນີ້ຮູສາກຕິໂຕນີ້ແມ່ນບໍ່? ໂດຍ. ມີຮູສາກຢູ່ ນີ້ຮູສາກ ສາຍສາກໂທລະສັບ ນີ້ສາກກັບໄຟເຮົານີ້ກະໄດ້ນີ້ ສາກໄດ້ຢູ່ຕອນນີ້ ບ່ອນ ມື້ນີ້ຮ້ອນບໍ່ມື້ນີ້? ຮ້ອນ. ໂອ້ ນີ້ບໍ່ມຸ້ງນີ້? ໂດຍ. ໂອ້ ແລ້ວກະມີມຸ້ງກາງຢູ່. ຜູ້ໃດນອນເບື້ອງແຈນີ້ ເຈົ້າບໍ່ ຫຼືວ່ານ້ອງດິນນີ້ ເບື້ອງແຈນີ້ ເບື້ອງປ່ອງນີ້? ນ້ອງດິນນອນຢູ່ນີ້. ແລ້ວທາງນີ້ບໍ່? ໂດຍ. ໂອ້ ກະຄືນ້ອງເພິ່ນສະຫຼັບຫົວພີ່ນ້ອງ ນ້ອງດິນນອນເບື້ອງນີ້ ແລ້ວກະເອົາຕີນມາເບື້ອງນີ້ ແລ້ວກະນ້ອງເດີມກະນອນເບື້ອງນັ້ນພີ່ນ້ອງ ນອນຄົນລະຂ້າງ. ນີ້ແຫຼະ ຂາດພໍ່ຂາດແມ່ ຫຼືວ່າຂາດຄວາມອົບອຸ່ນຈາກພໍ່ຈາກແມ່ພີ່ນ້ອງເອີຍ. ກະຂອບອົກຂອບໃຈທີ່ຜູ້ໃຫຍ່ເພິ່ນເມດຕາສົງສານເນາະ ນ້ອງເພິ່ນທັງສອງ ຊ່ວຍເຕັມທີ່ເນາະ. ບໍ່ເຫັນລາວບໍ່ໄດ້ດັງໄຟ ຍາມແລງກິນໝີ່ກະແລ້ວເນາະ. ກິນໝີ່ກະແລ້ວພີ່ນ້ອງເອີຍ. ພວກເອື້ອຍເພິ່ນກະບໍ່ໄດ້ມາ. ມື້ນີ້ກະຄ່ຳຄືເກົ່າພີ່ນ້ອງເອີຍ ມາຫານ້ອງເດີມເນາະຄືເກົ່າ. ໂອ້ຍ ກະອີ່ຕົນເນາະ ເພາະວ່ານ້ອງລາວກະຢູ່ກັບນ້ອງເດັ່ນສອງຄົນຢູ່ບ້ານ ກະບໍ່ງຽບເຫງົາແຫຼະ ເພາະວ່າອັນນີ້ເດ້ ມີເຮືອນເອື້ອຍຂ້າງໆ. ບັດນີ້ດິນຢູ່ຫັ້ນນັ້ນຂອງເອື້ອຍເຈົ້າເລີຍເນາະ ແມ່ນບໍ່? ດິນຢູ່ບ່ອນປູກມັນນະ ຂອງເອື້ອຍ ດິນນ້ອງເດີມກັບນ້ອງເດັ່ນ. ແຕ່ວ່າເຂົາເຈົ້າມາປູກອັນນີ້ຊື່ໆ. ໂດຍ. ເຂົາມາປູກມັນ. ໂດຍ. ເນາະ ແຕ່ກີ້ອ້າຍຢາກຖາມ ແຕ່ກີ້ຫັ້ນນ້ອງຮູ້ບໍ່ດິນຕົວເອງຢູ່ຫັ້ນ ນ້ອງຮູ້ບໍ່? ບໍ່. ບໍ່ຮູ້. ນ້ອງບໍ່ຮູ້ເລີຍວ່າດິນຕົວເອງຢູ່ຫັ້ນ ນ້ອງບໍ່ຮູ້. ບໍ່. ເອົາງ່າຍຄືເລື່ອງດິນນີ້ກະຍາວ ບໍ່ ກູບອກວ່າເລື່ອງດິນນີ້ຍາວ ກະບໍ່ຢາກໄລ່ ບໍ່ຢາກເວົ້າຕໍ່ເນາະ. ບັດນີ້ຫັ້ນຄືແລ້ວດິນຫັ້ນ ປີນີ້ເອື້ອຍເຈົ້າເນາະປູກເນາະ. ໂດຍ. ປີນີ້ເອື້ອຍເຈົ້າປູກມັນ ປີໜ້ານ້ອງເອງບໍ່ຊິປູກດິນໂຕນັ້ນ? ໂດຍ. ມັນ ຊິບໍ່ໃຫ້ເນາະ ຊິບໍ່ໃຫ້ຄົນອື່ນປູກເນາະ. ໂດຍ. ນ້ອງຊິປູກເອງ ປູກມັນປູກຫຍັງກໍແລ້ວແຕ່ເນາະ. ໂດຍ. ສຸດແຕ່ນ້ອງແມ່ນບໍ່? ໂດຍ. ບອກ FC ນະ ປີໜ້າວ່າຕົວເອງຊິປູກ ບອກ ເຂົາໄດ້ຍິນແລ້ວ ເຂົາບອກ. ເຂົາໄດ້ຍິນນະບໍ່? ກໍຄືວ່າປີໜ້ານີ້ນ້ອງຊິປູກເອງເນາະ ມັນເນາະ. ໂດຍ. ຊິບໍ່ໃຫ້ໃຜປູກ ເພາະວ່າດິນໂຕນັ້ນເປັນຂອງນ້ອງພີ່ນ້ອງເອີຍ ມີໃບຕາດິນຄັກແນ່ເນາະ. ເພາະວ່າແຕ່ກີ້ພວກເຮົາກໍວ່າຊິເຮັດເຮືອນຢູ່ຫັ້ນເນາະ. ໂດຍ. ບັດນີ້ນ້ອງເປັນຫຍັງລະ ນ້ອງບໍ່ໄປຢູ່ຫັ້ນ? ບອກໃຫ້ FC ຟັງອີກເດ້ ບາງຄົນກໍໄດ້ຍິນ ບາງຄົນກໍບໍ່ໄດ້ຍິນຕອນນະ ບອກລາວແດ່ ເປັນຫຍັງຄືວ່ານ້ອງບໍ່ໄປຢູ່ຫັ້ນນະ? ເວລານ້ອງຊາຍໄປທຳງານ ບໍ່ມີ ຜຢູ່ນຳນ້ອງເດີມ ຢູ່ຄົນດຽວ ບໍ່ກ້າ ທັງຜູ້ຍິງຜູ້ຍາ ອີກຢ່າງກໍມັນປ່ຽວແດ່ຢູ່ຫັ້ນ ມັນໄກຈາກບ້ານເນາະ. ໂດຍ. ໂອ້ ໂຕ ພໍ່ແມ່ພີ່ນ້ອງເອີຍ ເພາະວ່າອີກຢ່າງກໍ ບ່າວໂກກໍເຄີຍເວົ້າຕອນນັ້ນແຫຼະພີ່ນ້ອງເອີຍ ອີກຢ່າງກໍຜູ້ຍິງໂຕຄົນດຽວເນາະ ຊິໄປນອນຢູ່ຫັ້ນກໍຢ້ານເນາະ ແມ່ນຢູ່ເຮືອນໃຫຍ່ ເຮືອນຄືເຂົາເຮັດຊ່ຳນີ້ ແມ່ນຢູ່ ແຕ່ວ່າຢ້ານ ມັນປ່ຽວ ມັນໄກຈາກຄົນເນາະ ໄຟກໍບໍ່ມີ ອີກຢ່າງຄືກັນແຫຼະ ບ່າວໂກຢູ່ຄົນດຽວຄືແບບນັ້ນກໍຢ້ານຄືກັນພີ່ນ້ອງເອີຍ ມັນປ່ຽວເດ້ ຫ່າງຈາກບ້ານຄົນກໍໄກເຕີບພີ່ນ້ອງ. ບັດນີ້ນ້ອງຕັດສິນໃຈມາຢູ່ນີ້ເນາະ ໂດຍ ໝ່ອງນີ້ ໝ່ອງເກົ່ານີ້ ນ້ອງເອີຍ ເຮືອນເກົ່າລະ ເຮືອນເຮົາຢູ່ນີ້ ນ້ອງວ່າຊິເຮັດເຮືອນຄົວເນາະ. ໂດຍ. ຕອນນີ້ນ້ອງກໍຊິເຮັດເຮືອນຄົວພີ່ນ້ອງເອີຍ ໂຕ ກໍດີອົກດີໃຈເນາະ ທີ່ຜູ້ໃຫຍ່ໃຈບຸນເພິ່ນເມດຕາສົງສານນ້ອງເນາະ ກໍໃຫ້ທີມງານລາວໃຕ້ເຮົາເປັນສະພານບຸນ ບໍ່ວ່າແຕ່ລາວໃຕ້ເນາະ ທີມງານບ່າວຕຽງເປັນສະພານບຸນ ແລ້ວກໍມາທາງນີ້ໃຫ້ທີມງານລາວໃຕ້ເຮົາອີກສືບຕໍ່ພີ່ນ້ອງເອີຍ. ໂທ້ ນີ້ກະງ່າຍໆ ກະຄືມື້ນີ້ກະຊ່າງເພິ່ນໄປທຸລະເນາະ ບໍ່ໄດ້ມາພີ່ນ້ອງເອີຍ. ຖ້າເບິ່ງມື້ອື່ນວ່າເພິ່ນຊິມາບໍ່ ຫຼືວ່າເພິ່ນຊິໄປທຸລະເພິ່ນ ເຮົາກະບໍ່ໄດ້ຮູ້ເນາະ. ຖ້າເບິ່ງອີກເນາະ ຖ້າເບິ່ງຕິດຕາມມື້ອື່ນພີ່ນ້ອງ. ກະຄືພວກເຮົາມາອັບເດດຂ່າວສານໃຫ້ພີ່ໃຫ້ນ້ອງມາເບິ່ງ ກະສ່ວນຕົວເອງກະ ຄືອ້າຍກະມີຄືກັນວຽກງານຫັ້ນຢູ່ເຮືອນຫັ້ນ ແຕ່ອ້າຍກະປະມາອັບເດດຂ່າວສານຂອງນ້ອງ. ກະມີພໍ່ແມ່ເດ້ຢູ່ເຮືອນ ເຂົາເຈົ້າກະເຮັດໄດ້ແດ່ບໍ່ໄດ້ແດ່ ເຂົາເຈົ້າຕິດຕໍ່ຫັ້ນແຫຼະ. ຖາມວ່າ FC ເພິ່ນກະຖາມເນາະ ທາງບ່າວໂກເນາະ ເລົ່າກັບນ້ອງໃຫ້ຟັງແຫຼະ ວ່າເມື່ອຍບໍ່ທີ່ທີມງານເຮົາເຮັດເຮືອນນ້ອງເດີມນີ້ເນາະ ທີ່ທີມງານເຮົາມາເບິ່ງມາຊັບພອດ ແລ້ວມາຖ່າຍຄລິບນີ້ ຫຼືວ່າເຮັດຢູທູບນີ້ ເມື່ອຍບໍ່ເຮັດບ້ານນ້ອງເດີມນີ້? ບ່າວໂກຕອບຈາກໃຈເລີຍເນາະວ່າ ເມື່ອຍ ແຕ່ວ່າສູ້ ກໍຄືວ່າສູ້ ເພາະວ່າເປັນສະພານບຸນ ເຮັດສະພານບຸນໃຫ້ພີ່ໃຫ້ນ້ອງ ຖ່າຍຄລິບໃຫ້ FC ທັງລາວ ແລ້ວກະຕ່າງປະເທດເນາະ ເພິ່ນໄດ້ເບິ່ງ ແລ້ວກະເຫັນນ້ອງເດີມຍິ້ມ ບ່າວໂກກະດີໃຈເນາະ. ແຕ່ກ່ອນນີ້ ຖ້າວ່າ FC ໄດ້ເຫັນ ກະຊິເຫັນນ້ອງເດີມເປັນໂລກຊຶມເສົ້າ ຄິດຫຼາຍແມ່ນບໍ່? ໂດຍ. ຄິດຫຼາຍ ເລື່ອງຈົນ ເລື່ອງບາດ ເພິ່ງພາອາໄສໃຜບໍ່ໄດ້. ແຕ່ດຽວນີ້ນ້ອງກະມີຜູ້ໃຫຍ່ໃຈບຸນເພິ່ນຊັບພອດແດ່ເນາະ ກະເຮັດບ້ານແດ່ເນາະ ແລ້ວກະເຮັດເຮືອນຫັ້ນແຫຼະ ງ່າຍໆ ກະມີຄົນມາຍິນດີນຳເນາະ. ໂຕ ບັດນີ້ກະຈຶ່ງ ແຕ່ກ່ອນນ້ອງກະຢູ່ນຳເອື້ອຍເນາະ ເອື້ອຍຢູ່ອັນນັ້ນ ເອື້ອຍເຈົ້າຊື່ຈັ່ງໃດຢູ່ຫັ້ນ? ແດກ. ຮະ? ແດກ. ແດກ. ໂດຍ. ໂອ້ ໂຕ ບັດນີ້ບ່າວເຈັບຮູ້ບໍ່ເຮືອນລາວຢູ່ຫັ້ນ? ຮູ້. ຮູ້ບໍ່? ໂດຍ. ໂອ້ ໂຕ ມື້ນີ້ວັນພະຫັດ ມື້ວັນສຸກ ມື້ອື່ນ ຫາວັນຈັນນີ້ໃຫ້ລາວມາໄດ້ບໍ່ທາງນີ້? ໄດ້ບໍ່? ຄືຊິບໍ່ໄດ້ ຄາວຽກ. ອໍ ລາວຄາວຽກ. ໂດຍ. ເພາະວ່າທັງ FC ທັງບ່າວໂກເອງກະຢາກເຫັນ. ບັດແລ້ວເຂົາເຮັດເຮືອນ ເພິ່ນກະຊິມາ ມາຍິນດີກັບນ້ອງເດີມ. ອໍ ໂດຍ ໂດຍ ບັດແລ້ວເຮັດເຮືອນ ບັດຂຶ້ນເຮືອນເພິ່ນແລ້ວເນາະ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເອີຍ ຄລິບນີ້ກະ ເຮົາກໍຊິຈົບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ກະຢ່າລືມຝາກເປັນກຳລັງໃຈທັງນ້ອງເດີມ ແລ້ວກະບ່າວໂກ ຝາກຕິດຕາມຕອນຕໍ່ໄປ ເພາະວ່າບ້ານນ້ອງເດີມກະ ຕອນນີ້ກະງົບເຮົາກະບໍ່ທັນໄດ້ມີເນາະ ງ່າຍໆ ກະບໍ່ຮູ້ທາງທີມງານເຮົາວ່າມີຫຼືບໍ່ມີ ເຮົາກະເບິ່ງຕາມຄລິບ ຄືທາງບ່າວເຈັບເພິ່ນກະວ່າໜ້າຈະມີຢູ່ເພິ່ນນະເນາະ. ທາງສ່ວນຕົວບ່າວໂກເອງແມ່ນນະ ບໍ່ມີເນາະ ບໍ່ມີງົບເນາະ ແລ້ວກະທາງບ່າວນົງໜ້າຈະ ມີຢູ່ໜ້ອຍໜຶ່ງ ແຕ່ບໍ່ຫຼາຍເນາະ. ທາງບ່າວເຈັບເຮົາກໍບໍ່ຮູ້ ເພາະວ່າເພິ່ນວ່າມີຢູ່ ແລະ ທາງບ່າວຕູນກໍມີຢູ່ເນາະ ແຕ່ວ່າບໍ່ຮູ້ວ່າລາຄາເທົ່າໃດເນາະ. ເອົາ ໂອເຄ ຈັ່ງໃດກໍຂອບອົກຂອບໃຈຜູ້ໃຫຍ່ໃຈບຸນທີ່ເມດຕາສົງສານບ່າວໂກ ແລະກໍນ້ອງເດີມ ແລ້ວກະເຫັນຜົນງານຂອງບ່າວໂກ ແລ້ວກະຂອບອົກຂອບໃຈທັງແມ່ ແລ້ວກະທັງພໍ່ທີ່ຢູ່ຕ່າງປະເທດເນາະ ທີ່ສະໜັບສະໜູນ ຫຼື ຊັບພອດບ່າວໂກ ແລ້ວກະນ້ອງເດີມ. ຂໍໃຫ້ແມ່ ແລະ ພໍ່ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເຈົ້າຮັ່ງເຈົ້າມີ ລ່ຳລວຍຕະຫຼອດໄປ ໃຫ້ເຈົ້ານອນໄດ້ເງິນໝື່ນ ໃຫ້ຕື່ນຂຶ້ນມາໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂກດເດີທຸກທ່ານ. ສາທຸ. ນ້ອງອວຍພອນເຂົາແດ່ໄດ້ບໍ່? ທຳນ້ອງຮູ້ຫັ້ນນະ. ເອົາຈັ່ງຊີ້ ໃຫ້ນ້ອງອວຍພອນທາງພາສາໄດ້ບໍ່? ໄດ້ບໍ່? ອວຍພອນພາສາລາວ ພາສາເຮົາ ໄດ້ບໍ່? ກະ ເອົາ ລອງເບິ່ງ ໃຫ້ນ້ອງເດີມເພິ່ນອວຍພອນ FC ທາງພາສາເພິ່ນເນາະ. ເອົາ ລອງເບິ່ງ. ຂອບໃຈ ຂອບໃຈເດີ ໃຫຍ່ໃຈບຸນທີ່ມາຣອຍກະເອນຍັງເດັ່ນ. ເບິ່ງ ເອົາໃກ້ໆເລີຍ ໃຫ້ເຂົາໄດ້ຍິນເລີຍ. ຂໍນັງອາໄມຢູ່ດີມີແຮງ ຍັງເດັ່ນຢູ່ດີມີແຮງ ຕັງກະອາມັງ ຕັງອາເຈັກ ຈິຈາເອມ ຕາຍ ແມ່ມອງ ແມ່ດິງກຣີງບອງ ບໍ່ມີຈາພະຍາຈາດອກ. ສາທຸ. ໂດຍ ສາທຸ ພີ່ນ້ອງເອີຍ. ນີ້ກໍຄືຄຳອວຍພອນເນາະ ທາງພາສານ້ອງເນາະ. ໂດຍ. ເພິ່ນວ່າຕາມທີ່ຮູ້ ໃຫ້ຜູ້ໃຫຍ່ໃຈບຸນ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ແມ່ນບໍ່? ໂດຍ. ຕາມນັ້ນເດ້ ຕາມທີ່ວ່າໂກຮູ້ ພີ່ນ້ອງເອີຍ. ເພິ່ນ ນ້ອງເດີມອວຍພອນທາງພາສາເພິ່ນເນາະ ທາງພາສາກາຕູນເນາະ. ໂດຍ ແມ່ນບໍ່? ໂດຍ. ສຳລັບຄລິບນີ້ ບ່າວໂກຂໍລາໄປກ່ອນເດີ ພໍ່ແມ່ພີ່ນ້ອງ ແລ້ວເຈີກັນ EP ໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າ ບາຍບາຍ.